ພໍ່ແມ່ປະຊາຊົນມີຄວາມກະຕືລືລົ້ນໃນການເຂົ້າຮ່ວມຮັບຟັງການລົງໂຄສະນາຫາສຽງ ຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ທີ່ວັດສົມສະຫວາດ ເມືອງປາກງື່ມ. ໃນວັນທີ 18 ກຸມພາ 2026 ຜູ້ສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ປະກອບມີທ່ານນາງ ດາລານີ ພົມມະວົງສາ ກຳມະການປະຈຳພັກກະຊວງ, ຮອງລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວເບີ 7, ທ່ານ ສາລະພິດ ສຸນວໍລະວົງ ກຳມະການພັກນະຄອນຫຼວງວຽງຈັນ, ເລຂາຄະນະພັກຮາກຖານ, ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມນະຄອນຫຼວງວຽງຈັນເບີ 12, ທ່ານ ທະນົງສິດ ເມືອງຈັນ ກຳມະການພັກນະຄອນຫຼວງວຽງຈັນ, ຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານນະຄອນຫຼວງວຽງຈັນ, ສະມາຊິກສະພາແຫ່ງຊາດຊຸດທີ 9 ເບີ 13 ແລະ ທ່ານນາງ ກັນທິນາ ປ້ານອິນຮວນ ກຳມະການໜ່ວຍພັກຮາກຖານ, ຮອງປະທານກວດກາໜ່ວຍພັກຮາກຖານກຳມາທິການຍຸຕິທຳ, ຮອງປະທານສະຫະພັນແມ່ຍິງສະພາແຫ່ງຊາດ, ຫົວໜ້າກົມກວດກາວຽກງານຍຸຕິທຳ ກຳມາທິການຍຸຕິທຳສະພາແຫ່ງຊາດເບີ 17 ໄດ້ສືບຕໍ່ລົງພົບປະໂຄສະນາຫາສຽງ ແລະ ສະເໜີຕົວນຳປະຊາຊົນ ກໍຄືຜູ້ມີສິດປ່ອນບັດເລືອກຕັ້ງ, ເຊິ່ງມີອຳນາດການປົກຄອງບ້ານເຈັດບ້ານ, ພໍ່ແມ່ປະຊາຊົນສາມບ້ານຂອງເມືອງປາກງື່ມເຂົ້າຮ່ວມ. ສຳລັບໃນການລົງໂຄສະນາຫາສຽງຂອງຜູ້ຮັບສະໝັກເລືອກຕັ້ງຄັ້ງນີ້, ແຕ່ລະທ່ານໄດ້ແນະນຳຕົວ, ປະຫວັດການເຄື່ອນໄຫວການເຮັດວຽກຂອງຕົນເອງໃນໄລຍະຜ່ານມາຈົນເຖິງປັດຈຸບັນ, ພ້ອມທັງສະແດງວິໄສທັດໃນການເປັນຕົວແທນຂອງປະຊາຊົນ ເພື່ອໄດ້ຮັບເລືອກ ຫຼື ໄດ້ຮັບຄວາມໄວ້ວາງໃຈຈາກຜູ້ມີສິດເລືອກຕັ້ງແລ້ວ ຈະປະຕິບັດໜ້າທີ່ຂອງຕົນຢ່າງຕັ້ງໜ້າ, ພ້ອມທັງຮັບຟັງຄຳຄິດເຫັນ ແລະ ຮັບເອົາຄຳສະເໜີຂອງປະຊາຊົນ ເພື່ອນຳໄປສະເໜີຕໍ່ພາກສ່ວນທີ່ກ່ຽວຂ້ອງ ໃຫ້ໄດ້ຮັບການຄົ້ນຄວ້າພິຈາລະນາແກ້ໄຂໄປຕາມຂັ້ນຕອນ. ໃນການລົງຕິດຕາມຄະນະຜູ້ຮັບສະໝັກເລືອກຕັ້ງຄັ້ງນີ້, ທີມຂ່າວໂທລະພາບນະຄອນຫຼວງວຽງຈັນ VTE9 ກໍໄດ້ມີໂອກາດສຳພາດພໍ່ແມ່ປະຊາຊົນທີ່ໄດ້ເຂົ້າຮ່ວມຮັບຟັງການລົງໂຄສະນາຫາສຽງ, ເຊິ່ງທ່ານນາງ ມະນີວັນ ສິງວິໄລ ຜູ້ອຳນວຍການໂຮງຮຽນປະຖົມສົມສະຫວາດ ໄດ້ໃຫ້ສຳພາດເຖິງຄວາມຮູ້ສຶກໃນການເຂົ້າຮ່ວມຮັບຟັງວ່າ. ເຈົ້າ, ສຳລັບແມ່ມາເຂົ້າຮ່ວມໃນມື້ນີ້ກໍແມ່ນມີຄວາມຮູ້ສຶກພາກພູມໃຈ ທີ່ໄດ້ເຂົ້າຮ່ວມຮັບຟັງການແນະນຳຂອງສະມາຊິກສະພາແຫ່ງຊາດ. ເຈົ້າ, ແລະກະຖືວ່າຕາງໜ້າໃຫ້ທັງຄູອາຈານ ທັງກຸ່ມປາກງື່ມເນາະ ທີ່ວ່າໄດ້ເຂົ້າຮ່ວມ, ຊັ້ນກະຖືວ່າມີຄວາມເຂົ້າໃຈເນາະ ກ່ຽວກັບການແນະນຳຂອງພວກເພິ່ນ. ເຈົ້າ, ທາງເຮົາ ພວກເຮົາລະແມ່ນຢາກໄດ້ຜູ້ແທນທີ່ວ່າມີຄວາມຮູ້ຄວາມສາມາດເນາະ, ມີຄວາມເຂົ້າໃຈຕໍ່ກັບປະຊາຊົນເນາະ, ຊີວິດການເປັນຢູ່ຂອງປະຊາຊົນ ແລ້ວກະລວມທັງຂອງຄູພ້ອມເນາະ. ເຈົ້າ, ທາງດ້ານຄູອາຈານນີ້ກະໂດຍສະເພາະນັ້ນ ຄືປັດຈຸບັນກະທາງດ້ານເສດຖະກິດເນາະ ກະຖືວ່າຍັງບໍ່ທັນໄດ້ດີເທົ່າທີ່ຄວນເນາະ, ແຕ່ກະເພິ່ນກະຄ່ອຍປັບປຸງໄປ ກະຖືວ່າດີໃຈມາແດ່ແລ້ວເນາະ, ຕໍ່ໜ້າໄປອາດຈະດີກວ່ານີ້ອີກ. ເຈົ້າ, ຊັ້ນກະແມ່ນໃນນາມຂ້າພະເຈົ້າກະຖືວ່າຝາກໃຫ້ເຖິງຜູ້ປົກຄອງ ຫຼືວ່າເຖິງພໍ່ແມ່ປະຊາຊົນເນາະ, ຄູອາຈານ ທີ່ວ່າຈະໄດ້ກຽມລົງໃຊ້ສິດເລືອກຕັ້ງໃນຄັ້ງວັນທີ 22 ນີ້ເນາະ. ເຈົ້າ, ເພາະວ່າກະຢາກໃຫ້ແຕ່ລະຄົນຫັ້ນເນາະ ພ້ອມກັນ ບໍ່ໃຫ້ຂາດຫັ້ນແຫຼະເນາະ, ມາໃຊ້ສິດໃຊ້ສຽງຂອງໂຕເອງ, ເລືອກເອົາຜູ້ແທນທີ່ມີຄວາມຮູ້ຄວາມສາມາດເຂົ້າມາບໍລິຫານບ້ານເມືອງຂອງພວກເຮົາໃຫ້ຈະເລີນກ້າວໜ້າ. ສຳລັບພໍ່ແມ່ປະຊາຊົນ ແລະ ຜູ້ມີສິດເລືອກຕັ້ງໃນຂອບເຂດທົ່ວປະເທດ ແມ່ນສາມາດອອກໄປໃຊ້ສິດຂອງຕົນປ່ອນບັດໃນວັນທີ 22 ກຸມພາ 2026 ທີ່ຈະມາເຖິງນີ້ ເພື່ອເລືອກເອົາຜູ້ທີ່ຄິດວ່າເໝາະສົມ ແລະ ມີຄວາມຮູ້ຄວາມສາມາດເຂົ້າໄປເປັນຕົວແທນເຮັດວຽກຢູ່ສະພາແຫ່ງຊາດ.